ສະບາຍດີທ່ານຜູ້ຊົມທຸກໆທ່ານເນາະ. ຕອນນີ້ເຮົາຢູ່ທີ່ບູລູກູນ 2 ເນາະ ເຊິ່ງເປັນສະຖານທີ່ທ່ອງທ່ຽວທາງທຳມະຊາດ ແລ້ວກະວິວທີ່ສວຍງາມເນາະ ຕິດກັບຜາສູງເນາະທຸກທ່ານ ຢູ່ທີ່ວັງວຽງ. ສະຖານທີ່ແຫ່ງນີ້ເປັນອີກໜຶ່ງສະຖານທີ່ທີ່ນັກທ່ອງທ່ຽວເນາະ ທົວຣິສມັກເນາະ ເຫັນບໍ່? ຖ້ານັກທ່ອງທ່ຽວສ່ວນຫຼາຍຈະເປັນນັກທ່ອງທ່ຽວທາງຕ່າງປະເທດເນາະ ມັກຂະໜາດເລີຍ. ແຕ່ຕອນນີ້ເຮົາມາປະມານ 4 ໂມງ ຊິເຂົ້າ 5 ໂມງແລ້ວເນາະ ແຕ່ອາດຈະບໍ່ເຫັນຫຼາຍເນາະ. ແລ້ວກໍຍັງມີນັກທ່ອງທ່ຽວທີ່ເຂົາເຈົ້າຍັງຢູ່ຢູ່ເນາະ ແລ້ວກໍມັກກິນເບຍລາວພ້ອມເນາະ ດິງເບຍລາວ ຂາຍຫຼາຍເບຍລາວເນາະ ພວກເຂົາ ເດອິສ ອີ່ຫຍັງ ພາສາອັງກິດເຂົາວ່າ ພວກເຂົາມັກດື່ມເບຍຫັ້ນນະ They like to drink beer ບໍ ມັນຖືກບໍ່ທຸກທ່ານ? ມີແຕ່ຫຼາຍປະເທດເນາະ ທາງຢູໂຣບ ບໍ່ວ່າຈະເປັນອາເມລິກາ ຝຣັ່ງ ແລ້ວກະຫຼາຍໆປະເທດເລີຍເນາະທຸກທ່ານ ມາທີ່ສະຖານທີ່ແຫ່ງນີ້ກັນເນາະ ມາອາບນ້ຳ ມາຫຼິ້ນກັນເນາະ. ເພາະວ່າສະຖານທີ່ແຫ່ງນີ້ເປັນສະຖານທີ່ທີ່ງຽບສະຫງົບເນາະ ເໝາະສຳລັບການອາບນ້ຳ ແລ້ວກະມານອນຕາກແດດ ເຫັນບໍ່? ມັນຈະເປັນເດີ່ນຫຍ້າຈັ່ງຊີ້ ນັກທ່ອງທ່ຽວກໍເລີຍວ່າມັກເນາະ ມັກມາທີ່ນີ້ເປັນພິເສດເລີຍ. ແລ້ວກໍຍັງມີສະຖານທີ່ອື່ນໆອີກນະ ທີ່ນັກທ່ອງທ່ຽວທາງຢູໂຣບມັກ ເຂົາເຈົ້າມັກດື່ມເບຍຈັ່ງຊີ້ເນາະ. ນີ້ຍັງມີຄົນລາວທີ່ອາບນ້ຳຄືກັນ. ນ້ຳນີ້ຂຽວໃສຂະໜາດເລີຍເນາະ. ມັນກຳລັງຕີລັງກາແລ້ວບັດນີ້. ໂອ້ ກໍຍົກເປັນແກ້ວເລີຍເນາະ ເຂົາມັກດື່ມຂະໜາດເລີຍ ເບຍລາວ. ໂອ້ ນຳແຕ່ຜູ້ຍິງເຂົາກໍດື່ມຢູ່ເດ້ຫະ. ນີ້ ດຽວຊິພາທຸກທ່ານຍ່າງໄປຊົມເບິ່ງຟາກນັ້ນເນາະ. ຟາກນັ້ນກໍຈະເປັນບ່ອນອ່າງນ້ຳຄືກັນ ແລ້ວກໍຈະມີບ່ອນກະໂດດເນາະ ກະໂດດເຊືອກ. ໂອ້ ເຂົາມັກຂະໜາດເລີຍທຸກທ່ານ ຕ່າງປະເທດເນາະ. ໂຊເດີຈ້ຳ. ໂອ້ ອັນນີ້ເຂົາເອົາດິນບລັອກມາລຽນຈັ່ງຊີ້ເນາະ ເປັນທາງຍ່າງ. ເດີນຍ່າງເຂົາຕັດ. ນັກທ່ອງທ່ຽວກໍມານອນຈັ່ງຊີ້ ທຸກທ່ານ ນອນຢູ່ຕູບເນາະ. ອາກາດນີ້ເຢັນສະບາຍທຸກທ່ານເນາະ, ບໍລິເວນຂອບເຂດກໍເປັນສະຖານທີ່ທ່ອງທ່ຽວ, ອາກາດນີ້ເຢັນສະບາຍຂະໜາດເລີຍ. ເບິ່ງນັກທ່ອງທ່ຽວຂີ່ເຊືອກລົງມາ. ໂອ້ ສອງຄົນເລີຍ. ໂອ້ໂຫ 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 ໂອ້ໂຫ. ໂອ້ຍ ເຈັບຂະໜາດເລີຍລະ. ໂອ້ໂຫ ມັນລົງທາງຫຼັງເນາະ. ໂອ້ຍ very good. Very good. ທຸກທ່ານ ດຽວຈະພາທຸກທ່ານເມືອກ່ອນ. ຕອນນີ້ໜ້າຈະປະມານ 5 ໂມງແລ້ວນະທຸກທ່ານ. ພາທຸກທ່ານມາເລາະທ່ຽວຊົມເບິ່ງເດີເນາະ. ສະຖານທີ່ທ່ອງທ່ຽວແຫ່ງນີ້ ສ່ວນໃຫຍ່ເລີຍແມ່ນເຂົາຈະມາຕອນສວຍເນາະ, ຕອນເຊົ້າຫາຕອນສວຍ. ຕອນແລງນີ້ກໍອາດຈະ 3-4 ໂມງອາດຈະບໍ່ຄ່ອຍມີປານໃດລະ, ແຕ່ວ່າເຂົາຈະມາຫຼາຍແມ່ນຕອນສວຍເດີທຸກທ່ານເນາະ. ອາກາດຮ້ອນໆນີ້ ເຂົາມັກມາອາບນ້ຳ ໂດຍສະເພາະເປັນນັກທ່ອງທ່ຽວທາງຢູໂຣບເນາະ ຈະມາຫຼາຍ. ເຫັນບໍ່ ເຂົາຈະມາອາບນ້ຳ ຮູ້ສຶກ ຍອມຮັບວ່າຜິວພັນເຂົາດີເນາະ, ເຂົາມັກຂະໜາດເລີຍເດ້ທ່ານ. ເຂົາກຳລັງຕັດຫຍ້ານີ້ຕອນນີ້. ເນາະທຸກທ່ານ ສຳລັບວິດີໂອນີ້ເຮົາກໍຂໍອະນຸຍາດຈົບຄລິບປະມານນີ້ເດີທຸກທ່ານ. ທຸກທ່ານສາມາດເຂົ້າມາຄອມເມັນເນາະ ແລ້ວກໍເຂົ້າມາຕິຊົມກັນໄດ້ເນາະ ແລກປ່ຽນຄວາມຄິດເຫັນໄດ້ເດີທຸກທ່ານເນາະ. ຢູ່ທີ່ສະຖານທີ່ທ່ອງທ່ຽວບຸລຸກຸນ 2 ເນາະ ຫຼືວ່າຖ້ຳອ່າງຫຼວງນັ້ນເອງທຸກທ່ານ. ວັນນີ້ໄດ້ລາງວັນການພັດທະນາການທ່ອງທ່ຽວທີ່ດີເດັ່ນເດ້ເນາະ. ຈົບຄລິບປະມານນີ້ເດີທຸກທ່ານເນາະ ໄວ້ພົບພໍ້ກັນໃໝ່ໃນຄລິບໜ້າເນາະ. ກ່າວຄຳວ່າສະບາຍດີ.